ຊີວິດຄົນເຮົານີ້ປຽບເໝືອນກະແສນ້ຳທີ່ໄຫຼໄປ ບໍ່ມີວັນໄຫຼກັບ. ວັນເວລາກໍບໍ່ເຄີຍລໍໃຜເຊັ່ນກັນ. ເຮົາຕ້ອງຮູ້ຈັກປ່ອຍວາງເລື່ອງລາວຕ່າງໆຜ່ານມາເນາະ, ບໍ່ວ່າຊິເປັນເລື່ອງດີ ເລື່ອງບໍ່ດີ ທີ່ແບບວ່າມັນຜ່ານໄປແລ້ວ ກໍບໍ່ໃຫ້ໄປເກັບມາຄິດໃສ່ໃຈ. ທຸກຄົນຕ້ອງຮູ້ຈັກໃຫ້ອະໄພຄົນອື່ນ ແລະກະຮູ້ຈັກໃຫ້ອະໄພຕົນເອງ ໃຫ້ຊີວິດເຮົານີ້ເດີນໄປຂ້າງໜ້າ. ຢ່າຊິໄປຈົມປັກກັບສິ່ງທີ່ຜ່ານມາແລ້ວ. ຊີວິດທີ່ຜ່ານມາແລ້ວ ກັບໄປແກ້ໄຂຫຍັງບໍ່ໄດ້. ເຮົາມີຕັ້ງແຕ່ເດີນໄປຂ້າງໜ້າ. ແນວໃດມັນບໍ່ດີ ເຮົາກະມາປັບປຸງແກ້ໄຂຕົນເອງ. ແນວໃດທີ່ມັນດີຢູ່ແລ້ວ ເຮົາກະເຮັດໃຫ້ມັນດີຍິ່ງໆຂຶ້ນໄປອີກ. ຢ່າຊິໄປຕຳໜິຄົນທີ່ຕຳໜິເຮົາ, ແຕ່ຈົ່ງຂອບໃຈເຂົາທີ່ເຂົາເຮັດໃຫ້ເຮົາຫັ້ນໄດ້ພັດທະນາຕົວເອງດີຂຶ້ນ. ຊີວິດຄົນເຮົາມັນກະມີທັງດີ ແລະກະບໍ່ດີປົນເປກັນໄປເນາະ. ໃນ 365 ວັນ ຍ່ອມມີທັງເລື່ອງດີ ແລະກະບໍ່ດີເນາະທຸກຄົນເນາະ. ຢ່າຊິໄປຄິດວ່າປີນີ້ເຮົາເປັນປີຊົງຂອງເຮົາ ແລະເຮົາຕ້ອງໄປແກ້ກຳເສຍເຄາະຈັ່ງຊີ້ ແຮ່ງເຮັດໃຫ້ເຮົາເສຍເງິນຕື່ມ ບໍ່ໄດ້ເປັນຜົນດີຕໍ່ຊີວິດເຮົາເລີຍເດ້ທຸກຄົນ. ແກ້ໄຂປັບປຸງຕົວເອງ ແລະກະພັດທະນາ ມີສະຕິໃນການໃຊ້ຊີວິດໃຫ້ຫຼາຍຂຶ້ນ. ຖ້າເລື່ອງບໍ່ດີມັນຜ່ານເຂົ້າມາໃນຊີວິດເຮົາ ກະຂໍໃຫ້ເກັບໄປເປັນບົດຮຽນ ເພື່ອວ່າຊິມາເຮັດໃຫ້ຊີວິດເຮົາດີຂຶ້ນກວ່າເກົ່າເນາະທຸກຄົນເນາະ. ຢ່າຊິໄປເຮັດໃຫ້ຊີວິດເຮົາຕົກຕ່ຳໄປກວ່າເກົ່າ, ແຕ່ຈົ່ງເຮັດໃຫ້ຊີວິດເຮົາມັນດີຂຶ້ນ. ບໍ່ວ່າເຮົາຊິເກີດມາເປັນຄົນລວຍ ຫຼືວ່າເປັນຄົນຈົນ, ເຮົາກໍລ້ວນແລ້ວຕັ້ງແຕ່ພົບພໍ້ທັງຄວາມສຸກ ແລະກໍຄວາມທຸກເນາະທຸກຄົນເນາະ. ບໍ່ມີຜູ້ໃດສຸກຕະຫຼອດປີ ແລະກໍບໍ່ມີໃຜດີຕະຫຼອດໄປເນາະ. ແຕ່ລະຄົນນະຍ່ອມເຈີຄວາມຜິດພາດ ແລະກໍລົ້ມລຸກຄຸກຄານມາເບິດທຸກຜູ້ທຸກຄົນ. ບໍ່ວ່າຊິເປັນເສດຖີ ຫຼືວ່າເປັນຢາຈົກ ກໍລ້ວນແລ້ວຕັ້ງແຕ່ພົບພໍ້ທັງສິ່ງດີ ແລະກໍບໍ່ດີເຊັ່ນກັນ. ຢາກໃຫ້ທຸກຄົນນັ້ນນະ ສ້າງແຕ່ບຸນແຕ່ບາລະມີ, ສ້າງແຕ່ຄວາມດີ, ແລ້ວສິ່ງດີໆຊິດຶງດູດເອົາຄົນດີໆເຂົ້າມາໃນຊີວິດເຮົາເນາະທຸກຄົນ. ເຮັດໃຫ້ຊີວິດເຮົາຫັ້ນມີແຕ່ຄວາມສຸກ, ສຸກຕັ້ງແຕ່ພາຍໃນສູ່ພາຍນອກ, ສຸກທັງກາຍ ແລະກໍສຸກທັງໃຈເນາະທຸກຄົນ.